ດແລ້ວທຸກຄົນເອີຍ ນີ້ ເຮົາຈັດຖືວ່ານຳຫຼັງໝູ່ນະ ທີມງານເຮົາໝານໄປເບິດຄູ່ໂຕແລ້ວເນາະ ຄູ່ຄົນນະ. ນີ້ກໍເປັນໂຕທີສີ່ ແຕ່ວ່າໂຕທີສີ່ນີ້ໃຫຍ່ກວ່າໝູ່ທຸກຄົນເອີຍ. ນີ້ ນີ້ແຫຼະຄືຄຳສຸພາສິດເພິ່ນວ່ານີ້ ຫົວເລາະທີຫຼັງດັງກວ່າທຸກຄົນ. ໂອ້ຍ ຄັ້ງແລກຂອງເຮົາເນາະ ທີ່ມາຕົກກໍຖືວ່າໄດ້ໄຊໃຫຍ່ສົມຄວນ. ເອົ້າ ໂອ້ ສົດເປັນສົດເລີຍ ແຊບຄັກບໍ່? ໂອ້ ຄືຊິແຊບຄັກເນາະ. ດັນດົນມາໄກເດ້. ໂອ້ ມາເພື່ອຊິຮອດເນາະ. ເອົາ ຈັດໃຫ້ມັນເຕັມຕອງເດີ. ມື້ນີ້ກໍເປັນເຊົ້າມື້ແລກນະ ຂອງການຢູ່ປ່າຂອງໝູ່ເຮົາເນາະ. ໄປຫາເລາະທັບກະຮອກກ່ອນທຸກຄົນເນາະ ຖ້າເຮົາຊິມີໂອກາດໄດ້ທັບມາ. ນີ້ແຫຼະ ຂາກັບມາປັ້ນກິນເຂົ້າກິນນ້ຳແລ້ວ ໝູ່ເຮົາຈຶ່ງຊິຍ້າຍລົງໄປເຊນະເນາະ. ທີມງານວ່າກະໄປກະບໍ່ໃຫ້ເຫິງປານໃດເນາະ ອອກລັດເຊົ້າກະຟ້າວມາໄວແດ່ເພິ່ນວ່າ ບໍ່ໄດ້ຟ້າວຍ້າຍໄປ ຟ້າວຕັ້ງຖານທັບເຮົານະ ວ່າຊັ້ນຊະເນາະ. ເພາະວ່າເຮົາລົງໄປກະເພື່ອຊິຕັ້ງທັບຕັ້ງຫຍັງແລ້ວ ກໍຕ້ອງໃຊ້ເວລາແດ່ເນາະ. ຢ້ານຟ້າລົງຝົນຕົກແດ່ເພິ່ນວ່າທຸກຄົນ ມັນເປັນຄຶ້ມຟ້າຄຶ້ມຝົນນະເນາະ ແບບມັນຊິຕົກກໍ ທີມງານເຮົາກໍໄປກັນເກືອບເບິດທຸກຄົນເລີຍເນາະ ເຫຼືອແຕ່ພານທອງນະ ເພິ່ນຢູ່ທັບເນາະ. ສ່ວນໝໍມອງກໍອອກໄປລະ ພານມອງເນາະ ກັບບ່າວເປົາທຸກຄົນ. ນີ້ແຫຼະ ເຮົາກໍຊິຫາເລາະເບິ່ງແຖວດົງແຖວນີ້ແຫຼະທຸກຄົນເນາະ. ກະຮອກກໍບໍ່ພໍ້ທຸກຄົນເອີຍເນາະ ພໍ້ແຕ່ນົກນະ. ໂອ້ ນົກນ້ອຍຫຼາຍອີ່ຫຼີທຸກຄົນເນາະ ມີແຕ່ນົກນ້ອຍສ່ວນຫຼາຍ ມີຍາມເຊົ້າມານີ້ ນົກແນວອື່ນກໍບໍ່ຄ່ອຍເຫັນນະ ນົກໃຫຍ່ເນາະ. ເບັດນີ້ຊິຊອມກະຮອກທຸກຄົນເອີຍ ໃນດົງໂຕນີ້ເນາະ ຄືນີ້ແຫຼະ ດົງຂ້າງດົງອະເລົາ ແຖວທາງເຮົາເຄີຍທ່ຽວເນາະ ເຮົາບໍ່ໄດ້ໄປພູມັນນະຮອບນີ້. ນັ່ງກ່ອນໜ້ອຍໜຶ່ງທຸກຄົນ ຈັ່ງຊິເລາະກັບເນາະ. ໂອ້ຍ ໝາກຖອກໃຫຍ່ທຸກຄົນເອີຍ ນີ້ ສົງໄສໄປມື້ນີ້ນະ ມື້ເຊົ້າມື້ນີ້ເນາະ ນີ້ຍັງໃໝ່ໆ. ຮອຍໃຫຍ່ນີ້ທຸກຄົນ ນີ້ ມັນມຸ່ງໜ້າເຂົ້າພຸ້ນບໍ່ນີ້ເນາະ ແຕ່ວ່າໝ່ອງນີ້ເຫັນຮອຍດຽວທຸກຄົນ. ນີ້ເດ້ ນີ້ຮອຍໜຶ່ງ ນີ້ ຄືຊິຍ່າງໄປນີ້ເດ້ນີ້ ນີ້ຮອຍ ນີ້ຮອຍໂຕນີ້ແຮງສັດທຸກຄົນເອີຍ ນີ້ ຄືມັນຍ່າງສວນກັບຮອຍຄວາຍທຸກຄົນນະ ນີ້ ຍ່າງຕາມທາງເລີຍທຸກຄົນເອີຍ ນີ້. ແຕ່ລັກສະນະການຍ່າງ ຍ່າງຫຼົບໄປຫຼົບມານະ ນີ້ ນີ້ຮອຍໄປທາງນີ້ເນາະ ໂຕນີ້ນີ້ຮອຍຫຼົບມາຄືນທຸກຄົນ ນີ້ ມີແຕ່ຮອຍຂາໄປຂາມານີ້. ໂອ້ ນີ້ເດ້ ນີ້ ນີ້ ມັນຊິມຸ່ງໜ້າເຂົ້າລົງໂຕເຮົາເຂົ້າໄປບາງຢ່າງທຸກຄົນ ນີ້ທຸກຄົນເອີຍ ຮອຍໄປໃໝ່ໆໜຶ່ງ ນີ້ ຮອຍໄປເບິ່ງເຊົ້ານີ້ເນາະ ນີ້ ນີ້ ຮອຍໝາກຖອກທຸກຄົນ ນີ້ ຂີ້ດິນຍັງປຽກໆຢູ່ທຸກຄົນເອີຍ ນີ້ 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 ນີ້ເນາະ ມັນມຸ່ງໜ້າພຸ້ນທຸກຄົນເອີຍ ນີ້ ມຸ່ງໜ້າຂຶ້ນພູຍໍເນາະ ເບື້ອງນີ້ພູຍໍທຸກຄົນ ນີ້ ເບິ່ງລັກສະນະການມານີ້ຄືນີ້ແຫຼະ ມັນມາແຕ່ດົງອະເລົາທຸກຄົນເອີຍ ມັນມາແຕ່ພູອະເລົານີ້ເນາະ ນີ້ ຜາດົງອະເລົາໂຕນີ້ມາ ມັນຊິໄປຕາມຈ້າຍພູຍໍນີ້ທຸກຄົນນີ້ ເພາະວ່າມັນເປັນຈ້າຍພູເນາະທາງນີ້ເນາະ. ມາພໍ້ອີກແລ້ວໝູ່ໜຶ່ງທຸກຄົນເອີຍ ນີ້ ໝູ່ຊຸມເນາະນີ້ເນາະ ໂຕນີ້ ນີ້ ໂອ້ຍ ບໍ່ໃຫຍ່ປານໃດນະ ແຕ່ວ່າ ນີ້ ລະດັບ 50-60 ໂລພຸ້ນແຫຼະ ຕາມເບິ່ງຮອຍເນາະ ນີ້ ໝູຊຸ່ມ ໝູຊຸ່ມທຸກຄົນເອີຍ. ໄປໃໝ່ໆເລີຍນະ ຂ້າມທາງກັນນະ ຕົວນີ້ກໍດີເນາະ ນີ້ ໝູນີ້ມັນອອກແຕ່ດົງ ເອົາແລ້ວມັນມຸ່ງໜ້າເຂົ້າໄປຈ່າຍພູຍໍເບິດທຸກຄົນເອີຍ ນີ້ເນາະ. ຄືຊິແມ່ນແກ້ວຈຸດມັນເຄີຍທ່ຽວ ເຄີຍໄປຫາກິນແຫຼະທຸກຄົນ. ໂອ້ ໜ້າເສຍດາຍທຸກຄົນເນາະ ມາຍາມໃດກໍພໍ້ແຕ່ຮອຍນະ ຄືໄປເລາະທາງພູມັນວານນີ້ກະພໍ້ທັງຮອຍໝູທັງຮອຍອີແດງທຸກຄົນເອີຍເນາະ. ໄປຍາມໃດກໍພໍ້ແຕ່ຮອຍ ເຮົາບໍ່ມີໂອກາດໄດ້ພໍ້ໂຕ ຫຼືວ່າໄດ້ທັບຈັກເທື່ອທຸກຄົນເອີຍ. ຢາກແຈ້ງເກີດນຳໝູ ຫຼືວ່າຢາກແຈ້ງເກີດນີ້ກະ ໂອ້ ບໍ່ຈັກຫຼາຍທຸກຄົນເອີຍເນາະ. ແຈ້ງເກີດກັບບໍ່ໄດ້ແຈ້ງເກີດ ເອົາບໍ່ໄດ້ກໍບໍ່ໄດ້ ແຕ່ໄດ້ລຸ້ນ ແຕ່ໄດ້ໃຈສັ່ນທຸກຄົນເອີຍ. ຢາກພໍ້ໂຕມັນເນາະ ເຮົາຢາກແຈ້ງເກີດນີ້ແຫຼະ ກໍຍັງບໍ່ທັນມີໂອກາດຈັກເທື່ອທຸກຄົນ. ເອົາໄປເລື້ອຍໆເນາະ ບາງເທື່ອເຮົາໂຊກດີ ເຮົາອາດຊິໝານກໍມີ ມັນຕອບບໍ່ຖືກເດ້ຂອງມື້ນີ້ເນາະ. ຈັກຍາມໃດ ເຮົາຕ້ອງຄອຍຝຶກຝົນໄປເລື້ອຍໆທຸກຄົນເອີຍ ໃຊ້ຄວາມພະຍາຍາມນີ້ແຫຼະເນາະ. ກ້ວຍເຂົາເຈົ້າກໍເລີ່ມເອົາຂຶ້ນມາພູນຳແລ້ວທຸກຄົນເອີຍເນາະ ເພາະວ່າຊ່ວງນີ້ຊ່ວງໜ້າຝົນ ມັນບໍ່ຄ່ອຍມີໝ່ອງປູກທຸກຄົນ. ນີ້ ຊາວບ້ານເຂົາເອົາຂຶ້ນມາລ້ຽງຢູ່ພູເນາະ. ຫ້າໂຕນີ້ ຫົກໂຕເນາະ ແມ່ສອງ ແລ້ວກະລູກມັນປະມານສີ່ໂຕທຸກຄົນ. ໂອ້ ນີ້ພອດມັນ ໂຕ ຄືຊິແມ່ນວານນີ້ທຸກຄົນເອີຍ ຮອຍມັນຫຼຸດນີ້ເນາະ. ໂອ້ ໂອ້ ໝາກເບີນີ້ມັນອອກຫຼິ້ນຕາມທາງນະທຸກຄົນ. ໂອ້ ມັນຫຼຸດ ມັນຈຸຍຫາກິນຂີ້ກະເດືອນນີ້ແຫຼະທຸກຄົນເອີຍ. ໂອ້ ແຕກກວ່າຖີບນະນີ້. ຄືຊິແມ່ນບ້ານນີ້. ທາງເສັ້ນນີ້ເຮົາກໍບໍ່ຄ່ອຍໄດ້ມາຈັກເທື່ອທຸກຄົນເອີຍ ກຳລັງມາເນາະ ເພາະວ່າແຕ່ກີ້ເຮົາກໍທ່ຽວປະຈຳ ແຕ່ຄາວພວກເຮົາ ທີມງານເຮົາເອົາລົດໄຖຂຶ້ນນະທຸກຄົນ. ບັດນີ້ຍາມນີ້ທີມງານບໍ່ໄດ້ເອົາລົດໄຖຂຶ້ນເນາະ ກໍເລີຍບໍ່ໄດ້ອັນນັ້ນນະ ກໍເລີຍບໍ່ໄດ້ຄ່ອຍຍ່າງທຸກຄົນເອີຍ. ນີ້ຮອຍໄປໃໝ່ໆອີກມື້ເຊົ້ານີ້. ໂອ້ຍ ໝູມັນຫຼິ້ນທາງເສັ້ນນີ້ທຸກຄົນເອີຍ ນີ້ ຂີ້ດິນຍັງປຽກໆນະ ນີ້ ນີ້ມັນຢຽບໄປນີ້ ນີ້ ໄປມື້ເຊົ້ານີ້ທຸກຄົນເອີຍ. ເອົາ ນີ້ ໂອ້ ຮອຍໝາກຖອກທຸກຄົນ ນີ້ ເສຍດາຍເນາະ ທີມງານເຮົາວ່າຊິຍ້າຍທັບກ່ອນ ຄັນບໍ່ຊັ້ນເຮົາກໍຊິມາເລາະໄຕ່ຕາ ຫຼືວ່າມາຜູກອູ່ແຖວນີ້ທຸກຄົນ. ນີ້ກໍຮອຍຂ້າມທາງໃໝ່ໆໜຶ່ງ ນີ້ ມັນຫຼິ້ນດີຂະໜາດທຸກຄົນເອີຍ ທາງເສັ້ນນີ້ ຮອຍມັນຈຸຍຫາກິນເຫຍື່ອ. ໂອ້ ພີ້ທຸກຄົນເອີຍ ມື້ເຊົ້າມື້ນີ້ໃໝ່ໆໜຶ່ງ ໂອ້ ແຕກບໍ່ຖີບເລີຍພຸ້ນ ເປັນສາຍເລີຍນະນີ້ ຮອຍມັນຈຸຍ. ປາໂທ້ ນີ້ ໂອ້ ໂອ້ ມັນເດັ່ນເບື້ອງນີ້ ຈຸດນີ້ຄົນບໍ່ເຄີຍມາຈັກເທື່ອເນາະ ຄົນເຂົາບໍ່ຄ່ອຍໄດ້ເຂົ້າ. ໂອ້ ທີມງານເຮົາກໍຂຶ້ນແຕ່ພຸ້ນລະ ຂຶ້ນແຕ່ຈ່າຍອາເລົານະ ກັບພູມັນເນາະ. ນີ້ທາງລົດຂ້າງລົງອາເລົານີ້ ບໍ່ທັນໄດ້ເຄີຍມາຈັກເທື່ອ. ເອົາ ທຸກຄົນເອີຍ ຄວາມມັນເດັ່ນພຸ້ນ ໂອ້ ຈຸດສາຍເລີຍນະ ໂອ້ ມັນຈຸຍ ໂອ້ ອ້າວ ໂທ້ ມັນເຊົ້າມື້ນີ້ທຸກຄົນເອີຍ ໂອ້ ໝູຊຸມແດ່ນີ້ ໝູຊຸມເນາະ. ໂອ້ ສອງຂ້າງທາງເລີຍນະ ເຮີ້ຍ ເບື້ອງນີ້ແດ່ ໂອ້ ໂອ້ ມັນທາງ ມັນທ່ຽວຈົນເປັນທາງເລີຍພຸ້ນ. ໝູຊຸມ ມັນອອກມາແຕ່ພຸ້ນແຫຼະ ແຕ່ຈ່າຍພູອາເລົາທຸກຄົນເອີຍ. ຂ້າມໄປພູຍໍຄືເຮົາວ່ານີ້ເນາະ ຂ້າມໄປພູຕົວນະ. ໂອ້ ທຸກຄົນເອີຍ ມັນຕິພຸ້ນ ອັນໃດກໍສ່ຳໝູບ້ານຫຼຸດນະ ພຸ້ນ ຄວາມມັນຍາວທຸກຄົນ ເປັນຄອງໄປເລີຍນະ ພຸ້ນ ຈັກຊິວ່າຈັກແມັດເນາະ ເປັນ 5-6 ແມັດນະ ມັນຈຸຍໄປນີ້. ໂອ້ ທຸກຄົນເອີຍ ເບິ່ງ ມີແຕ່ຮອຍໝາກເບີຫຼຸດ. ໂອ້ ຍາວຄັກຍາວແນ່ທຸກຄົນເອີຍ ໂອ້ ໂອ້ ສຸດສາຍເລີຍ. ໂອ້ ຢາກພໍ້ເດ້ເນາະ ຫຼຸດກັນເປັນໝູເດ້ນີ້ ພໍໄດ້ແຈ້ງເກີດນຳໝູຈັກບາດນີ້. ໄປ ກັບທັບກັນທຸກຄົນບາດນີ້ເນາະ ຢ້ານມັນສວຍນະ ທີມງານເຮົາ ຢ້ານທີມງານເຮົາຄອງເນາະ ເພາະວ່າເພິ່ນນັດກັນໄວ້ວ່າ ມາແຕ່ເຊົ້າແດ່ກໍດີ ເພິ່ນວ່າ ຟ້າວຍ້າຍທັບນະ ຟ້າວໄປຕັ້ງຖານທັບ ຄືວ່າ ນີ້ມັນກໍເລີ່ມສວຍເຕີບລະ. ແຕ່ກໍບໍ່ຮູ້ວ່າໝູ່ເພິ່ນມາຄົບກັນຫຼືບໍ່ເນາະ. ໄປ ໄປຫາທີມງານຢູ່ທັບພຸ້ນແຫຼະ. ມາຖ້ຽວນີ້ກໍຄືວ່າບໍ່ພໍທຸກຄົນເອີຍ ກະເຫາະກັນເນາະ ມັນບໍ່ຄ່ອຍເອົາ ບໍ່ຄ່ອຍປອດນະ ມິດທຸກຄົນ. ພໍແຕ່ຮອຍໝາກເບີນີ້ແຫຼະ ເກືອນຖີບດ້ວຍ. ໂອ້ ເອົາ ພຸ້ນແຫຼະ ມາແຕ່ເຊນະ ຄັນມີໂອກາດເຮົາຊິມາເລາະໄຕ່ຕາ ແລ້ວກະບາງເທື່ອຊິຜູກອູ່ແຖວທາງເສັ້ນນີ້ເນາະ. ຄັນມັນຊິຍັງທ່ຽວອີກ ບາງເທື່ອເຮົາມີໂອກາດທຸກຄົນ. ຕອນນີ້ມັນແຈ້ງຄັກແລ້ວບັດນີ້ ມັນກະຄືຊິເຂົ້າລົງເບິດແລ້ວເດ້. ອີຫຍັງການ ໂອ້ ໝໍນີ້ວ່າແຕ່ເຫັນໜ້າ ເພິ່ນບໍ່ໄດ້ໄປນຳເດ້ມື້ເຊົ້ານີ້. ຖ້າມີກໍເທົ່າກັນໄປ. ໂອ້ ທີມງານເຮົາມາແລ້ວບໍ່ເດ້ ຄືງຽບຄັກ. ໄປ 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 ເຂົ້າຖຽງ ເຂົ້າຖຽງ. ໂອ້ ທີມງານບໍ່ທັນມາ ມີແຕ່ພານທອງຜູ້ດຽວ. ໂອ້ ເປັນຈັ່ງໃດອາຫານເນາະ? ນີ້ແຫຼະອາຫານເຊົ້າ ມີເຫັດທີ່ພານທອງຈັດມາຄືນນີ້ ເຮັດກິນກ່ອນບາດນີ້ທຸກຄົນເນາະ. ອົບອີເຫັນນີ້ແຫຼະ ອົບຫົວມັນນະ ກັບອັນນະ ກັບກະດູກຂ້າງມັນເນາະ ນີ້ກະດູກສັນຫຼັງມັນ. ຂ່າທີ່ເຮົາເອົາມາປູກຊຸດກ່ອນທຸກຄົນເອີຍເນາະ ເຮົາເອົາມາຝັງໄວ້ ເກີດໜໍ່ນະນີ້. ແຕ່ວ່າໂຕນີ້ດິນຊາຍມັນເຊາະໄປ ມັນຂຽວໆ ມັນເລີ່ມເຫັນຫົວມັນ ເຮົາຊິເອົາດິນຊາຍມາຖົມອີກເນາະ. ສີໄຄທີ່ເຮົາຕຽມມາທຸກຄົນ ພໍດີໄດ້ໃຊ້ງານເນາະ. ເອົາໃສ່ອົບອີເຫັນບາດນີ້ ຄັກຂະໜາດນະ ສ່ຳຊິຫອມ. ນີ້ ຂ່າກໍຫັ່ນແລ້ວຮຽບຮ້ອຍ ສັບແລ້ວລະ ຫຼາຍເຕີບທຸກຄົນເອີຍເນາະ. ເຕັມຈານບັກໃຫຍ່ເລີຍນະ. ເຮົາຊິອົບກິນມື້ນີ້ ອົບປັ່ນກິນເຊົ້ານີ້ແຫຼະ ແລ້ວກໍຊິຍ້າຍທັບເນາະ. ກະຖ້າວ່າກິນບໍ່ເບິດ ເຮົາກໍຊິຖືໄປກິນທາງໜ້າພຸ້ນນຳທຸກຄົນ. ໃສ່ກະປຸກໄປເນາະ ເຮັດທີດຽວເລີຍນະ ມັນຈັ່ງບໍ່ຍາກນີ້. ຍາມເຮົາຢາກ ເຮົາກໍເອົາອອກກິນໂລດທຸກຄົນ. ຄັນເວົ້າເລື່ອງການອົບນີ້ກະ ຫຼັກໆກະຊິໃສ່ສາມຢ່າງແຫຼະທຸກຄົນເນາະ. ມີເກືອ ມີນ້ຳຕານນະ ແລ້ວກະຊູລົດ ແປ້ງນົວເຮົານີ້ແຫຼະ. ເພາະວ່າຢູ່ປ່າຢູ່ດົງນີ້ກະບໍ່ຄ່ອຍມີຫຍັງມາກມາຍ ສ່ຳນີ້ກະຖືວ່າດຸແລ້ວທຸກຄົນເອີຍ. ກະທຽມມາເດ້ເມຍທັບ. ກະທຽມບໍ່? ນີ້ເດ້ ຂ່າ ສີໄຄກະໃສ່. ຍັງບໍ່ກະທຽມເຮົາ? ເອົາເລີຍເວີຍ ເອົາມາໃສ່ກັນ. ໃສ່ນ້ຳໜ້ອຍໜຶ່ງທຸກຄົນເອີຍ. ນີ້ ເອົາ ເຄື່ອງເທດກະມີຂ່າ ມີສີໄຄ ມີກະທຽມເນາະ. ກົດອອກເລີຍບາດນີ້. ລໍອີກປະມານເຄິ່ງຊົ່ວໂມງຄືຊິໄດ້ທີ່ລະ. ນ້ຳຄືຊິບົກຄັກ. ໂອ້ ອັນນີ້ເລີ່ມບົກນ້ຳນະ. ຊີມມັນກ່ອນ. ຄັກຢູ່. ນ້ຳມັນຢາກນົວເດິກໜ້ອຍໜຶ່ງ ຕອນມັນນີ້ຄືຊິພໍດີແຫຼະ. ຕອນມັນອັນນັ້ນບໍ່? ຄືວ່າແຫຼະ ເຮົາວ່ານົວເດິກນີ້ ພານມອງກັບພານທອງເພິ່ນພໍດີເດ້ສ່ຳນີ້ ເພາະວ່າຂ້ອຍກິນຈາງໜ້ອຍໜຶ່ງເດ້. ຊີມຕອນມັນກ່ອນ. ໂອ້ ຄັກອີ່ຫຼີທຸກຄົນ ແຊບອີ່ຫຼີນະ. ບໍ່ໄດ້ກິນຈັກເທື່ອເນາະ ອົບເຫັນນີ້ ກຳລັງຄັ້ງແລກ ເຈີສີມືຕົວເອງ. ໂອ້ ຄືຈັ່ງວ່າແຊບຄັກ. ມາເດີທີມງານເຮົາ ຮຽບຮ້ອຍແລ້ວໄດ໋. ໂອ້ຍ ຫອມຄັກອັນນີ້. ເອົາຍ່າງຫັ້ນຫະ. ອັນນີ້ ຕັດນີ້ອອກ ຕັດນີ້ອອກ ມັນກະຕັດນີ້ ອຽງມາໜ້ອຍໜຶ່ງ. ມັນບໍ່ຢູ່ດອກ. ເອົາຍ່າງຫັດ ນະ ຖືເອົາ ຕັ້ງກະ ຕັ້ງລົງດິນ ດິນຖົມ. ໜ້າກິນເດ້ທຸກຄົນເອີຍເນາະ ຫອມຫວຍໆເລີຍນີ້. ເອົາຕັກມາເຕັມຖ້ວຍ ທີ່ເຫຼືອກະຍັງຄືວ່ານີ້ ເອົາສ່ຳນີ້ກ່ອນນະ. ປ່ຽນເມນູມື້ນີ້ ຈາກປີ້ງທາປາແດກມາເປັນອົບເນາະ. ວານນີ້ພານທອງເພິ່ນຈັດປີ້ງທາປາແດກ ກະຄືວ່າແຊບຄືກັນທຸກຄົນ. ມື້ນີ້ອົບນີ້ກະແຮງແຊບໄປອີກນະ. ມາ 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 ທີມງານເຮົາ ມາຄົບກັນເບິດແລ້ວນີ້ ກະບໍ່ໄດ້ໝານຫຍັງ ມາອັນນີ້ແຫຼະ ມານຳອີເຫັນໂຕພານທອງເພິ່ນໝານມານີ້ກ່ອນ. ອາຍອີ່ຫຍັງ ຄົນຄືກັນ. ປ່ຽນໂລດ ຈາກເຮົາອາຍແບບວ່າ ເຮົາຕ້ອງກະແລ້ວນະ ມອງເຮົາຄິດວ່າເຮົາອາຍຄົນຫຼາຍໆ ເຮົາບໍ່ຫານ ເຮົາຕ້ອງປ່ຽນເບິ່ງຈາກໜ້າມືເປັນຫຼັງມື ເຂົ້າໄປເລີຍ ນຳເລີຍ ໂດຍຄົນຫຼາຍໆ. ດ້ານໃດອ້າຍອົດເພິ່ນ. ເອົານ້ອງມາ ມັນຄັກເນາະ ໝໍການບໍ່ໄດ້ ເອົາໃຫ້ໝໍມີຊະບັດນີ້ ໄດ້ຍາດກັນມີສອງໂຕ ໄດ້ກິນຄູ່ໂຕ. ໂອ້ ບ້ານນີ້ ປູ້ ເຈົ້າຂອງຍັງຢູ່ດ່ານພູມັນ ເພິ່ນຮອນແຖວພີ້ ແຖວໝ່ອງແຖວເຕີງບ້ານປ່າຢູ່ ເປັນປາໝາເຂົາບໍ່ ແທ້ໆ ແມ່ນໝໍການ ໂອ້. ຈັກຍາມໃດມັນຊິເຈົ້າມັນເຫັນ ຍາມນີ້ກໍຍັງມັນແຮະ ເດືອນຫົກບໍ່ມັນ ເຫັນບໍ່ປີເອົາມາຊຸດນັ້ນ ພວກໄອ້ແສງມາ ກໍຍິງໄລ່ໃນດ່ານພູມັນ ບໍ່ໄດ້ມັນເດ້. ຊ່ວງນັ້ນກໍບໍ່ມັນ ໃນຊ່ວງເຮົາລົງເຊໂນ ເຈົ້າບໍ່ມາເຫລອ? ເຮົາໄດ້ກັບພານໃຫຍ່ສາມຄົນ ມັນຂຶ້ນຈາກນ້ຳແຕກ ບໍ່ໄດ້ມັນ ພໍດີເຮົາກິນສອງຄົນກັບພານໃຫຍ່ມື້ນັ້ນ ບໍ່ໄດ້ມັນ ເຫັນ ຍາມຊ່ວງເດືອນສາມຫັ້ນນະ ບໍ່ເປົາ ຍາມມັນກິນກະປູ ຍາມເຮົາລົງເຊໂນ ມັນບໍ່ມັນ ບໍ່ວ່າ ໄປ ບາດນີ້ ກຽມຂອງກຽມສິ່ງແລ້ວລະທີມງານເຮົາ ໂອ້ ອຸປະກອນຫຼາຍເນາະເຮີ້ຍເນາະ. ຈະໄດ້ຢູ່ນີ້ບໍ່ທັນໝານເນາະ ຄືນແລກເນາະ ມື້ແລງນີ້ໄປນີ້ຈັດຕະບາ ນອນຄືເກົ່າ ນອນ ໄປນອນຄືເກົ່າບໍ່? ອໍ ບໍ່ເອົາໄປ ໃຫ້ມັນອອກໃຊ້ງານໄດ້ຕິ ໂຕນີ້ນີ້ ໂຕມັນຄົມໆນີ້ ມັນມີອີ່ຫຍັງ ມັນມີສະຫຼັກເນາະ ໂອ້ຍ ສອນບໍ່ນີ້? ຊອຍ ຊອຍ ໂອ້ ມີດໃຜລະນີ້? ແฮ่ ນຳຂ້ອຍກໍມີດຂ້ອຍຕົວະ ມີດເຈົ້າບໍ່? ໂອ້ ສະເພາະເນາະ ເຈົ້າວ່າເຈົ້າ FC ວ່າເຈົ້າມັກແທງເນາະ ໂອ້ຍ ເວົ້າເລື່ອງ ບໍ່ໄດ້ວ່າແຕ່ເອົາມີດແທງ ເອົາປາຄໍ່ແທງນຳອີກ ໂອ້ຍ ເວົ້າເລື່ອງແທງມັນກໍເບິດເທົ່ານັ້ນລະເດີ. ໂອ້ ເງາະເທົ່າພໍ່ກະເຊົາ ຈົ້າຂອງຄືຊິບໍ່ໄດ້ຂຶ້ນມາ ງຽບຢູ່ເນາະ ເພາະວ່າຖ້າລາວມາລາວກໍໄປຫຼິ້ນນຳນະ ແຕ່ລະເທື່ອລາວກໍໄປຫຼິ້ນນຳ ໄປກິນກາເຟເນາະ. ບໍ່ທັນໄດ້ມາ ອັນນີ້ມີແຕ່ຖຽງຮ້າງທຸກຄົນເອີຍ. ຈັກວ່າດຳນາ ຫຼືວ່າລາວເພິ່ງລົງກໍບໍ່ຈັກເນາະ. ງົວລາວກໍຫຼາຍຢູ່ເດ້ນີ້. ໂອ້ ເອົ້າ ມີແຕ່ໂຕພີ້ໆ. ໂອ້ ໝໍນີ້ແຮງພີ້ຄັກ. ພວກນີ້ແຫຼະເຂົ້າຖຽງເຮົາຊຸດກ່ອນ ໄປຂີ້ໃສ່ຖຽງນີ້ ນີ້. ໂອ້ ໄປລົງເຊນວນທຸກຄົນເອີຍເນາະ. ບໍ່ໄດ້ໄປເຫິງລະຫຼາຍເດືອນນະ. ໄປຫາປູຫາປາກິນກ່ອນບາດນີ້. ພາ FC ໄປປ່ຽນບັນຍາກາດກ່ອນ FC ເອີຍເນາະ. ຢູ່ແຕ່ຖຽງນານ້ອຍຫຼາຍກະບໍ່ຄັກປານໃດ. ໄປຫາມຸມມອງໃໝ່ໆແດ່ ຫາກິນແບບວ່າຫຼາຍຢ່າງ ໄປຫາທາງອື່ນນຳເນາະ. ທາງນີ້ກະຄືເວົ້າແຫຼະ ວ່າພາຍບໍ່ ມັນກະຢາກພາຍແດ່ຢູ່ດອກເໜືອເນາະ. ມັນກະຄົນຫຼາຍຄືວ່າ ພຸ້ນແຫຼະ ໄປນອນຢູ່ພຸ້ນຈັກຄືນສອງຄືນນະ. ສຳລັບທີມງານເຮົາປຶກສາກັນເນາະ ຈັ່ງຊິຍ້າຍກັບມາແຖວຖຽງນານ້ອຍ ແລ້ວກະຈັ່ງຊິອວຍໜ້າກັບບ້ານທຸກຄົນເອີຍ. ໃຄດອກໄປທ່ຽວນີ້ກໍດີ ມັນແດດຄັກລະບາດນີ້ ຝົນນີ້ຖິ້ມຊ່ວງນັ້ນນະເນາະ. ເພາະວ່າເຮົາກໍເບິ່ງຂ່າວຢູ່ ກໍວ່າຢ້ານວ່າມັນຖິ້ມຊ່ວງເຫິງ ເພາະວ່າເຮົາເບິ່ງລັກສະນະນີ້ ຫົວລົມອອກທຸກຄົນເນາະ. ອັນຫົວລົມອອກນີ້ ຝົນມັນມັກຖິ້ມຊ່ວງນະ ກໍຄືມັນຊິແດດດົນຫັ້ນແຫຼະເນາະ. ຂີ້ລ້າຍກໍມີໄດ້ສອງສາມທິດ ຫຼືວ່າເປັນເດືອນ ຂ້ອຍກໍບໍ່ຈັກທຸກຄົນ. ນ້ຳຫ້ວຍກະຕິນກໍຖືວ່າບໍ່ຫຼາຍປານໃດ ມັນບົກເດ້ເນາະ ແຕ່ວ່າໃສຄັກອັນນີ້. ຂ້າມຂົວໝູ່ເຮົາບາດນີ້ ແຕ່ລະເທື່ອໝູ່ເຮົາຍ່າງຂ້າມເນາະ ນ້ຳບໍ່ຫຼາຍ. ບາດນີ້ເຂົ້າສູ່ໜ້າຝົນເຕັມຕົວແລ້ວທຸກຄົນເອີຍ ມີແຕ່ວ່າຂ້າມຂົວຢ່າງດຽວບາດນີ້. ນີ້ແຫຼະ ເຮົາວ່າຢາກມາລອງໃສ່ເບັດແຖວນີ້ ແຖວລຳກະຕິນນີ້ ກໍຍັງບໍ່ທັນໄດ້ມາໃສ່ຈັກເທື່ອທຸກຄົນເອີຍເນາະ. ຈ້າບ້ານນັ້ນບ້ານນີ້ຢູ່ນະ ມາກໍມາພ້ອມກັນກັບທີມງານ ທີມງານເຮົາກໍພາໄປພຸ້ນໄປພີ້ ກໍເລີຍບໍ່ໄດ້ມີໂອກາດໄດ້ມາໃສ່. ນັ້ນແຫຼະ ຢູ່ດີມີແຮງທ່ຽວໜ້າກັນທຸກຄົນເອີຍເນາະ. ເຮົາຊິລອງມາໃສ່ເບັດເບິ່ງແຖວນີ້ ເທື່ອພໍໄດ້ຢູ່ໄດ້ກິນ. ເຫັນແລ້ວຢາກອາບເດ້ທຸກຄົນເອີຍ ຄືຊິເຢັນຄັກພຸ້ນ ເພາະວ່າມັນໃສເນາະ ມັນເລີ່ມບົກແລ້ວ. ພຸ້ນແຫຼະ ມັນມາແຕ່ເບື້ອງເທິງທີ່ເຮົາເຄີຍທ່ຽວທາງວັງອີນທຸກຄົນ. ລ່ອງມາຕາມທາງລົດເລີຍເນາະນີ້. ເຈຍແລ້ວເຈຍອີກທຸກຄົນເອີຍເນາະ. ວານນີ້ກໍເຈຍມາແຕ່ວານນະ ສຳລັບເຄື່ອງຂອງເຮົານີ້ ໜັກຈົນເຕັມຕອງເລີຍ. ມື້ນີ້ເຈຍໄປອີກ ເຈຍຈາກຖຽງນານ້ອຍລົງເຊນວນ ເຕັມຕອງຄືເກົ່າທຸກຄົນເອີຍ. ສ່ຳຊິໜັກວານນີ້ ເຮົາກໍຫົວກໍຂ້າມກະຕິນເນາະ ກໍຖືວ່າຍັງໄກເຕີບເດ້ທຸກຄົນ ເພື່ອຊິຮອດດ່ານຝຣັ່ງ ຮອດຈ່າຍເຊນວນເນາະ. ໂອ້ ຈັກຊິເປັນຈັ່ງໃດໄດ້ໃສ່ເບັດນີ້ ຈັກຊິຖືກຢູ່ບໍ່ທຸກຄົນ ເພາະວ່ານ້ຳມັນບົກແລ້ວນ້ຳມັນໃສເນາະ. ຖ້າປົກກະຕິທີ່ເຂົາເຈົ້າເຄີຍໃສ່ ພວກໃສ່ເບັດປາກົດ ຫຼືວ່າປາກົດຄັ້ງອີ່ຫຍັງນີ້ກໍດີ ເຮົາຕ້ອງໃສ່ຊ່ວງຝົນຕົກ ຫຼືວ່ານ້ຳຂຸ້ນທຸກຄົນເນາະ. ເຖິງວ່າຕົກບໍ່ແຮງ ມັນກະຍັງເປັນແບບວ່າຍັງມີຝົນຕົກ ແລ້ວກະນ້ຳຂຸ້ນ ຊິຖືກດີທຸກຄົນເອີຍ ຍາມນັ້ນເນາະ. ຍາມນີ້ບໍ່ແນ່ນະ ຈັ່ງວ່າໄປລອງເບິ່ງ ເຮົາບໍ່ລອງກໍບໍ່ຮູ້ເດ້ທຸກຄົນເນາະ. ລອງເບິ່ງຖືກບໍ່ຖືກກໍຈັ່ງວ່າກັນ ກໍອາໄສແບບວ່າບໍ່ໄດ້ໄປເລາະໄຕ່ຕາແຖວນັ້ນນຳນະ ອາໄສລ່າເນື້ອນຳເນາະ ລ່າເທິງທັງນ້ຳເທິງທັງບົກທຸກຄົນເອີຍ. ເອົາສອງລະບົບເລີຍນະ ສຳລັບທີມງານເຮົາມາງວດນີ້. ຮອດທາງລົງເຊແລ້ວບາດນີ້ ລົງມາກະສະພາບແວດລ້ອມປ່ຽນໃໝ່ເບິດນະທຸກຄົນເນາະ. ບໍ່ຄືຍາມແລ້ງນະ ເຮົາມາຍາມຝົນນີ້ ຕົ້ນໄມ້ໃບຫຍ້າກໍຂຽວຊະອຸ່ມເບິດລະ. ຫົນທາງກໍເລີ່ມຢາກຮົກແລ້ວເດ້ນີ້ ເພາະວ່ານອກຈາກທີມງານເຮົາ ກໍທີມງານອື່ນເຂົາກໍບໍ່ຄ່ອຍມາກັນເນາະ. ຫົນທາງກໍເລີ່ມຮົກເລີ່ມຫຍັງນຳນະ ບໍ່ໄດ້ແປນຄືແຕ່ເກົ່າທີ່ເຮົາເຄີຍທ່ຽວເນາະ. ຮອຍໝູທຸກຄົນເອີຍ ຄືຊິເບິ່ງເຊົ້ານີ້ນະ ເດັ່ນດີຂະໜາດແຖວນີ້ກໍເນາະ. ນີ້ແມ່ນເບິດທຸກຄົນເອີຍ ໂອ້ ໄວ້ມາຫາຕຸຍກິນເຫຍື່ອນະ ໃໝ່ໆນະ. ແຕກເບິດທີບທຸກຄົນເນາະ ເພາະວ່າມັນສະຫງັດຄົນນະແຖວນີ້ ມັນຄືວ່າບໍ່ມີຄົນມາເລີຍເນາະ. ໂອ້ ຖ້າເຮົາລົງມາແຕ່ພາກແລກພຸ້ນກໍຫຼາຍທຸກຄົນເນາະ ມີຢູ່ປະມານເປັນ 10 ຈຸດນະ ຮອຍໝູມັນຕຸຍຫາເລາະກິນເຫຍື່ອເນາະ. ເຮົາກໍບໍ່ຄ່ອຍໄດ້ຖ່າຍເບິ່ງທຸກຄົນ ຟ້າວແດ່ເນາະ ຟ້າວລົງໄປຫັ້ນແຫຼະ ໄປຕັ້ງແຄມເຮົາ ຕັ້ງທັບເຮົາ. ໂອ້ ເດັ່ນດີຂະໜາດທຸກຄົນ ແຖວນີ້ກໍເນາະ. ເຮົາກໍລົງມາຮອດໃກ້ເຊແລ້ວນະທຸກຄົນເນາະ ຖືວ່າໃກ້ສຸດລະບາດນີ້. ໂອ້ ໄດ້ຍິນແຕ່ສຽງນ້ຳມັນໂຕນນະ ຄືນ້ຳຕາດກົງເນາະ ແຮງຂະໜາດທຸກຄົນ ດັງສະໜັ່ນພັນຜືນເດີ. ຮອດຈຸດໝ່ອງໝູ່ເຮົາຊິຢູ່ແລ້ວທຸກຄົນ ແລະ ໂອ້ ນ້ຳໄຫຼຕາດໆເດ້ນະ ຖືວ່າບໍ່ຂຸ້ນປານໃດນະເນາະ ຖືວ່າກະໃສຢູ່. ມາຮອດເຊລະບາດນີ້ທຸກຄົນເອີຍ ໂອ້ ໂອ້ ນ້ຳກະຖືວ່າບໍ່ຂຸ້ນປານໃດເນາະ ເພາະວ່າຝົນມັນຢຸດ 2-3 ວັນນະນະ ມັນກະເລີ່ມໃສລະ. ນີ້ກະເປັນຄັ້ງແລກຂອງເຮົານະ ທີ່ມາເຊເນາະ ສຳລັບໃນຊ່ວງໜ້າຝົນ ນ້ຳກະຖືວ່າບໍ່ຄ່ອຍມີທຸກຄົນ ຖືວ່າບົກແຮງຂະໜາດ. ນ້ຳໃສນີ້ຈັກຊິເປັນຈັ່ງໃດໄດ້ໃສ່ເບັດນີ້ ຄືເຮົາວ່າແຫຼະເນາະ ປົກກະຕິເຂົາເຈົ້າຊິໃສ່ນ້ຳຂຸ້ນ ແລ້ວກະນ້ຳຫຼາຍທຸກຄົນ. ນີ້ລະນ້ຳມັນກະບົກ ເທິງບົກເທິງໃສເນາະ ແຕ່ວ່າມັນແຫຼະມາ ແລ້ວກະຊິລອງເບິ່ງທຸກຄົນເອີຍ. ນີ້ແຫຼະ ເລາະໃສ່ເບິ່ງແຖວນີ້ເນາະ ພຸ້ນເດ້ ຕາດກົງທີ່ພວກເຮົາເຄີຍມາຫາປາແຕ່ຄາວກ່ອນ ແຕ່ວ່າພວກເຮົາຢູ່ເທິງພຸ້ນເນາະ ເຮົາລ່ອງເຮືອອັນນັ້ນໃສ່ມອງຢູ່ເບື້ອງເທິງທຸກຄົນ. ນີ້ຄືຈຸດລຸ່ມນະ ຈຸດລຸ່ມນີ້ກະເປັນຄັ້ງແລກຂອງເຮົາທີ່ມາ ຄືວ່າແຫຼະເນາະ ເພາະວ່າເຮົາບໍ່ເຄີຍມາຈັກເທື່ອນະ ສະເພາະລຸ່ມຕາດກົງລົງມານີ້ ເຮົາເຄີຍໄປຫາປາແຕ່ພຸ້ນແຫຼະ ເທິງຕາດກົງ ເປີດໄປທາງບັ້ງຜາຊັນພຸ້ນເນາະ ຄືເຫັນນັ້ນແຫຼະໃນຄລິບກ່ອນໆເນາະທີ່ຜ່ານມາ ຊ່ວງທີ່ເຮົາລົງເຊແລກໆທຸກຄົນ. ນ້ຳໃນນີ້ໃສຄັກອີ່ຫຼີທຸກຄົນເອີຍ ມັນເປັນນ້ຳອັນນັ້ນເນາະ ເຂົາເອີ້ນວ່ານ້ຳລອດຫີນ ຫຼື ລອດຖ້ຳມາທຸກຄົນ. ນີ້ມັນຊຶມລົງມາເນາະ ພຸ້ນແຫຼະ ເພາະວ່າເຮົາຢູ່ລຸ່ມນີ້ມັນເປັນຕະລິ່ງຊັນເນາະ ມັນຊຶມລົງມາແຕ່ເທິງພຸ້ນທຸກຄົນ. ນີ້ມັນຜ່ານແບບວ່າຊັ້ນຫີນຊັ້ນດິນມາຫຼາຍເນາະ ຫຼາຍຊັ້ນຫັ້ນເດ້ທຸກຄົນ. ໃສຄັກເລີຍ ໃນນີ້ແຮ່ງໃສຄັກທຸກຄົນເອີຍ. ນີ້ເບິ່ງເອົາທຸກຄົນ ຄວາມໃສເນາະ ອັນນີ້ຄືນ້ຳແຮ່ຈາກທຳມະຊາດນະ ທຳມະຊາດໂດຍກົງ 100% ເລີຍເນາະ. ນີ້ຜ່ານການກັ່ນຕອງດ້ວຍຫີນ ດ້ວຍດິນຫັ້ນແຫຼະທຸກຄົນເອີຍ ມີແຕ່ດິນຊາຍກັບຫີນເນາະນີ້. ໂອ້ ໃນນີ້ແຮ່ງເຢັນຄັກທຸກຄົນ. ນີ້ ຕົວນີ້ລະເຮົາຊິໃຊ້ໄວ້ເຮັດເປັນນ້ຳກິນຂອງເຮົາເນາະ. ນີ້ ໂອ້ ເຢັນຄັກອີ່ຫຼີ. ຫາຟືນຫາດົວກ່ອນ ຫາຟືນມາດັງຟືນດັງໄຟນະ ແລ້ວກະຊິເຮັດກິນສູ່ກັນກິນເນາະ. ວ່າຊິປີ້ງອັນນັ້ນແຫຼະ ຂາອີ່ເຫັນທີ່ໝູ່ເຮົາມາສອງຂານະ ຟືນກໍຊິຫາແຖວນີ້ແຫຼະທຸກຄົນ. ປານທອງເພິ່ນກໍຍັງໄປຕັດໄມ້ເນາະ ສ່ວນບ່າວເປົາກັບພານໝອງເພິ່ນໄປຂຸດຂີ້ກະເດືອນນະ. ແບ່ງປັນກັນໄປເນາະ ວຽກງານໝູ່ເຮົາ ຜູ້ໜຶ່ງເຮັດຢ່າງໜຶ່ງ ຜູ້ໜຶ່ງເຮັດຢ່າງໜຶ່ງ ຮ່ວມດ້ວຍຊ່ວຍກັນແຫຼະທຸກຄົນເອີຍເນາະ. ຕອນນີ້ກະມີແຕ່ວ່າຊິດັງໄຟຫັ້ນແຫຼະ ຟ້າວຈັດແຈງແນວຢູ່ແນວກິນກ່ອນ ເພາະວ່າມັນບ່າຍໂມງກວ່າໆແລ້ວເດ້. ແລ້ວລຽບຮ້ອຍທຸກຄົນ ເບັດກັນເນາະ ນີ້ ຜູ້ລະຄັນລະຄັນນະ. ໄຟກຳລັງໄວ້ນີ້ກ່ອນເດ້ ຄວັນຂະໂມງຢູ່. ທີມງານເຮົາຫ້າວແຮງເນາະ ເພິ່ນວ່າພາກັນໄປລອງຊິດເບິ່ງກ່ອນນະ ເຂົ້ານ້ຳທຳປາເອົາໄວ້ທີຫຼັງເພິ່ນວ່າ. ນີ້ກໍບ່າຍ 2 ແລ້ວນະ ໄປຫາປາເບິ່ງກ່ອນເພິ່ນວ່າ ຈັ່ງມາຫາ ແຕ່ງຢູ່ຄົວກິນເນາະ. ສ່ວນພານທອງກັບພານມອງເພິ່ນໄປກ່ອນນະ. ເອົາ ໄປເບິ່ງນຳກັນເດີທຸກຄົນເດີເນາະ. ສີ່ຄົນໝູ່ເຮົາ ຊິມີຜູ້ໃດໝານຢູ່ບໍ່ ຫຼືວ່າຊິໝານໜ້ອຍໝານຫຼາຍປານໃດ. ແຕ່ວ່າສະພາບອາກາດແບບວ່າເລື່ອງນ້ຳໃນນີ້ກະບໍ່ຄ່ອຍເອື້ອອຳນວຍປານໃດທຸກຄົນເອີຍ ຄືເຫັນນີ້ເນາະ. ນ້ຳໃສ ນ້ຳກະນ້ອຍ ແຕ່ວ່າມາແລ້ວກະຢາກບໍ່ຢາກກະລຸຍລອງເບິ່ງ ບໍ່ລອງກະບໍ່ຮູ້ຄືວ່າທຸກຄົນເນາະ. ແຕ່ວ່າໃສ່ເບັດ ຫຼືວ່າຕົກເບັດຊ່ວງນີ້ນີ້ ບໍ່ຢາກຄັກປານໃດທຸກຄົນ. ມັນເປັນຊ່ວງທ່ຽງຊ່ວງບ່າຍເນາະ ປາມັນເຂົ້າຖ້ຳນະ ມັນອາດຊິບໍ່ຄ່ອຍກິນທຸກຄົນເອີຍ. ຕາມເຂົາເຈົ້າເຄີຍຕົກຫັ້ນ ມັນອັນນັ້ນ ຍາມແລງທຸກຄົນ ຫຼືວ່າຍາມເຊົ້າເນາະ ຫຼືວ່າກາງຄືນພຸ້ນແຮງດີ ຄັນວ່າເຮົາໃສ່ເບັດໃບເນາະ. ປະມານນີ້ທຸກຄົນ ນີ້ເຫຍື່ອເນາະ ກ່ຽວປະມານນີ້. ໝາຍແລກກໍເຮົາຊິຢ່ອນລົງນີ້ເລີຍທຸກຄົນ ນີ້ ເອົາ ນີ້ລອງຢ່ອນລົງນີ້ລອງເບິ່ງເນາະ. ນັ່ງຕົກປາກະນັ່ງຊົມທຳມະຊາດໄປນຳທຸກຄົນເອີຍເນາະ ຊົມວິວງາມໆນະ ຊົມສາຍນ້ຳໄຫຼນີ້. ປ່ຽນໝາຍໃໝ່ທຸກຄົນເນາະ ຍ້າຍຈາກໝ່ອງນັ້ນນະ ຂຶ້ນມາເທິງນີ້ ງຽບທຸກຄົນເອີຍ. ໝາຍແລກກະເນາະ ຢ່ອນໄປປະມານເຄິ່ງຊົ່ວໂມງນະ ບໍ່ມີສັນຍານຕອບຮັບເລີຍ. ເຮົາກໍຍ້າຍຂຶ້ນມານີ້ ແລ້ວກໍຊິຍ້າຍຂຶ້ນໄປພຸ້ນແຫຼະ ໄປເລື້ອຍໆກ່ອນ ກໍຊິງູກັບມາແຕ່ງຢູ່ຄົວກິນນະ ເພາະຕອນນີ້ກໍບ່າຍໂມງເກືອບ 2 ແລ້ວເນາະ. ຢ່ອນນີ້ກໍເກືອບເຄິ່ງຊົ່ວໂມງແລ້ວທຸກຄົນເນາະ. ປ່ຽນໝາຍກ່ອນບາດນີ້ ງຽບຄັກແທ້. ເບັດຂອງທຸກຄົນ ງານເຂົ້າແລ້ວບາດນີ້ເບັດຂອງ ເອົາແລ້ວ. ກໍສົງໄສກໍຮາກໄມ້ ຫຼືວ່າສົບຫີນບໍ່ເນາະ. ເຮັດ ຊິໄດ້ດຶງແຫຼະທຸກຄົນເອີຍ ແນວນີ້ເນາະ. ຈັກຊິເຮັດຈັ່ງໃດ ເອົາ ເຮົາຊິແຊ່ໄວ້ເບິ່ງກ່ອນນະ ບໍ່ເທື່ອມັນອອກເນາະ. ເບັດກໍກໍຄັກທຸກຄົນເອີຍ ດຶງກໍບໍ່ຫຼຸດເນາະ. ຮະ ມັນແຕ່ຊິປະເພິ່ນໄວ້ນີ້ແຫຼະກ່ອນ ຊິໄປຫາປີ້ງອີເຫັນໄວ້ກ່ອນ ຫິວເຂົ້າລະ. ປີ້ງອີເຫັນລໍຖ້າທີມງານນະ ເພາະວ່າໝູ່ເພິ່ນຍັງຂຶ້ນໄປໃສ່ຢູ່ເທິງພຸ້ນເນາະ. ດຽວເຮົາຊິໄປຫາເຮັດກັບເຂົ້າກັບນ້ຳກ່ອນ ເພາະວ່າຫິວເຂົ້າແຮງແລ້ວເດ້. ແນວຢູ່ແນວກິນມາໃໝ່ກໍບໍ່ທັນມີຫຍັງທຸກຄົນເອີຍເນາະ ມີແຕ່ອີເຫັນຫັ້ນແຫຼະ ປີ້ງຈ້ຳແຈ່ວເອົາ ບໍ່ຈັກຫຼາຍຊິເຮັດດອກ. ເພາະວ່າເປັນປະເພດອີເຫັນນີ້ກະ ມັນບໍ່ຈັກຊິເຮັດຫຍັງກິນທຸກຄົນເນາະ ມີແຕ່ອົບກັບປີ້ງທຸກຄົນ ມີແຕ່ສອງຢ່າງ ເພາະວ່າມັນມັນນະ ຊິເຮັດແບບອື່ນກິນກໍບໍ່ໄຫວທຸກຄົນເອີຍ ມັນແຮງເນາະ. ປາອີຫຍັງ? ຮະ? ເອົາເຮົາມາກິນມື້ໜຶ່ງ ປານ້ອຍບໍ່ຈັກ ໄດ້ຂີ້ກະເດືອນ ພຸ້ນແຫຼະ ປ່ອງຂີ້ກະເດືອນຢູ່ພຸ້ນ ບໍ່ໄດ້ເອົາມາ ດຶງຂຶ້ນບັກໜັກໆ. ໂອ້ ປາກົດເດ້ຫະ ແມ່ນຈັ່ງຫວາ ແຕ່ວ່າແບບວ່າປາກົດນ້ອຍເຮົານີ້ແຫຼະ ມັນກໍໂຕໃຫຍ່. ໃສ່ເກືອ ໂຕບໍ່ໄດ້ເອົາມາບໍ່? ຕ້ອງມາເປົ່າ ບໍ່. ໃກ້ຊິສຸກແລ້ວທຸກຄົນເນາະ ພໍດີແຫຼະ ປີ້ງລໍຖ້າທີມງານອີກໜ້ອຍໜຶ່ງນະ ຈັກໜ້ອຍເພິ່ນຊິບໍ່ມາບໍ່ເນາະ. ປີ້ງກໍຮຽບຮ້ອຍທຸກຄົນເນາະ ພໍດີກິນນັ້ນ ສຸກແລ້ວ. ໂອ້ ສ່ວນພານທອງເພິ່ນກໍຈັດມາໄດ້ຫຼາຍໂຕໜຶ່ງນີ້ ນີ້ ໂຕບໍ່ໃຫຍ່ປານໃດເນາະ ປາກົດຄັງແຫຼະທຸກຄົນເນາະ ບ້ານເຮົາເອີ້ນປາເຄິງ ນີ້ ບໍ່ໃຫຍ່ປານໃດນະ. ເບັດເຮົາກໍເຮັດໃໝ່ແລ້ວທຸກຄົນ ນີ້ ໂຕນັ້ນບໍ່ໝານນະ ໂຕພານທອງຕັດມາ ມັນຂອງເນາະ ນີ້. ເອົາ ເຮົາຊິໄປລອງເບິ່ງສີມືຕົວເອງນີ້ແຫຼະ ບໍ່ເທື່ອມັນໝານທຸກຄົນ. ປັ່ນກິນເຂົ້າກິນນ້ຳແລ້ວພຸ້ນແຫຼະ ຈັ່ງຊິຕົກເນາະ. ເອົາໄວ້ນີ້ແຫຼະກ່ອນ ແຕ່ວ່າເຮົາຊິໄປອັນນ່າ ໄປຫາຕັກນ້ຳມາສູ່ທີມງານກິນກ່ອນທຸກຄົນເນາະ ນ້ຳກິນບໍ່ມີນະ. ພຸ້ນແຫຼະ ຊິໄປເອົາບໍ່ໝ່ອງເຮົາເຫັນພຸ້ນແຫຼະເນາະ ໝ່ອງເຮົາກິນໝ່ອງຫັ້ນ. ເອົາຈອກກ່ອນນີ້ ຕັກໃສ່ໝໍ້ໜຶ່ງນີ້ແຫຼະ ມາສູ່ກັນກິນທຸກຄົນ ເພາະວ່າເຮົາບໍ່ໄດ້ກິນນ້ຳເຊເນາະ ມັນຂຸ່ນ. ໄປກິນເອົານ້ຳສ້າງຕົວນັ້ນແຫຼະ ຕົວມັນຫຼອດພື້ນ. ເອົາໃນນີ້ແຫຼະທຸກຄົນເອີຍ. ຄວາມໃສບໍ່ເວົ້າທຸກຄົນເອີຍ ນ້ຳແຮ່ຈາກທຳມະຊາດນີ້ ສຸດຍອດຄວາມໃສນີ້ ຫາໃສບໍ່ໄດ້ເລີຍທຸກຄົນເອີຍ ຫາກິນຍາກເນາະ. ຖ້າບໍ່ມາປ່າມາເຂົາ ບໍ່ມາພູນີ້ ບໍ່ໄດ້ກິນນະແບບນີ້ທຸກຄົນ. ນີ້ແຫຼະທີ່ເຂົາວ່ານ້ຳໃສໃຈຈິງນີ້ ເຖິງໃສເຖິງຈິງໃຈນະ ນ້ຳນີ້ ສ່ຳຊິກິນ. ກ້ອຍແຈ່ວກ່ອນບາດນີ້ທຸກຄົນ ກິນກັບປີ້ງເຫັນເຮົາ. ຄັກແລ້ວບາດນີ້ ພ້ອມເສີບສູ່ທີມງານກິນບາດນີ້ ແຈ່ວກໍພ້ອມ ປີ້ງກໍພ້ອມບາດນີ້. ເອົ້າ ໂອ້ ຟານທອງວ່າລົງໄປກິນຢູ່ລຸ່ມເພິ່ນວ່າ ມັນຈັ່ງຄັກນີ້ ກິນຢູ່ໃກ້ນ້ຳເລີຍທຸກຄົນນີ້. ເນາະ ເພາະວ່າທີມງານເຮົາກໍຍັງຕົກປາຖ້າຢູ່ນະ ກໍບໍ່ທັນໄດ້ໄດ້ສອງສາມແຕ້ມທຸກຄົນ ກຳລັງໄດ້ແຕ້ມດຽວນະ. ຟານທອງເພິ່ນຈັດກ່ອນໝູ່ເນາະ ເພິ່ນແຫກໝານໃຫ້ທີມງານເລີຍ. ໂອ້ ຊິກິນເຂົ້າທ່ານັ້ນເລີຍບໍ່ເຮີ້ຍ? ໂອ້ ມັນກິນນະຫະ ມັນດຶງເຂົ້າຖ້ຳນະຫະ. ລອງມຸດເບິ່ງຫະ. ໂອ້ ຢູ່ເຊຢູ່ຫຍັງ ບໍ່ຈັກປານໃດເດ້ຊິ ແຕ່ນີ້ ເອົາ ມາປັດກິນເຂົ້າຈັ່ງວ່າກັນ. ມາ ມາ FC ກິນເຂົ້ານຳກັນນີ້ ປີ້ງອີເຫັນແຕ່ປີ້ງວ່າງຫັ້ນແຫຼະເນາະ. ກິນເຂົ້າວ່າເຂົ້າທ່ຽງກະບ່າຍ 3 ໂມງແລງແລ້ວນະເນາະ. ໂອ້ ທີມງານເຮົາກະຍັງຕົກປາຢູ່. ພໍດີເຮົາປີ້ງມາສູ່ເພິ່ນກິນຢູ່ນີ້ເດີ. ໄດ້ອັດຖະລົດອີກແບບໜຶ່ງທຸກຄົນເອີຍ ກິນກາງນີ້ແຫຼະ ໃກ້ກັບລິມນ້ຳເນາະ. ພານແນມເພິ່ນກໍຈັດເຕັມເລີຍນະ. ຖອດເສື້ອຖອດຊົງໃສ່ເລີຍ ຄືເຫັນນັ້ນແຫຼະ. ຂອງເພິ່ນໃຫຍ່ເພິ່ນກໍຢາກໂຊໜ້ອຍໜຶ່ງ. ຂອງດີມີໄວ້ໂຊໄດ໋. ຂອງບ່າວເປົານີ້ຍັງຮຸບໄວ້ຢູ່. ຂອງນ້ອຍເນາະ. ໂອ້ ກິນເຂົ້າມາເຂົ້າໄວ້ກ່ອນທຸກຄົນ ຄ່ຳແລ້ວເນາະ ໃກ້ຊິ 4 ໂມງແລ້ວ. ມາເຂົ້າໄວ້ແລ້ວກໍຊິໄປຫາຊິດເບັດນະເນາະ ເພາະວ່າພານທອງນີ້ເພິ່ນເກັບໄປໄດ້ແຕ້ມໜຶ່ງນີ້ ໝູ່ເຮົາສາມຄົນນີ້ຍັງບໍ່ທັນມີໃຜໄດ້ເລີຍ. ເອົາລົງເບັດແລ້ວທຸກຄົນ ນີ້ຍັງງຽບຢູ່ນະເນາະ. ນີ້ກໍ 4 ໂມງລະ 4 ໂມງແລງແລ້ວເນາະ. ໂອ້ ທີມງານເຮົາກໍລົງກັນເປັນສາຍ. ເອົາ ມາລຸ້ນມາເບິ່ງນຳກັນທຸກຄົນ ວ່າຕອນນີ້ຫາຄ່ຳເຮົາຊິສາມາດໄດ້ໂຕເພີ່ມ ຫຼືວ່າເກັບແຕ້ມເພີ່ມໄດ້ອີກຢູ່ບໍ່ເນາະ. ເພາະວ່າພານມອງຫັ້ນ ມັນກໍກິນຢູ່ຂອງເພິ່ນ ແຕ່ວ່າມັນດູດໄປທຸກຄົນເນາະ. ພານທອງນີ້ເພິ່ນກໍວ່າມັນກິນໂຕທີສອງນັ້ນນະ ກະດູດຄືກັນ ໂຕທີສອງກໍຍັງໄດ້ໂຕດຽວເນາະ. ເຮົາກັບພານເປົານີ້ຖືວ່າຍັງທຸກຄົນ. ປ່ຽນໝາຍໃໝ່ແລ້ວທຸກຄົນເນາະ ມາຕົກນຳພານມອງນະ. ເຮົາຢູ່ພີ້ສອງຄົນນະຝັ່ງນີ້ ບ່າວເປົາກັບພານທອງຢູ່ພຸ້ນສອງຄົນເນາະ. ນີ້ ເອົາ ນີ້ ພານມອງເພິ່ນກໍຈັດແລ້ວເດ້ໂຕໜຶ່ງ. ນີ້ ໂຕບໍ່ໃຫຍ່ປານໃດນະ ໂຕນ້ອຍເນາະ. ນ້ອຍກວ່າຂອງພານທອງ ຄືວ່າຫຼາຍເຕີບພຸ້ນແຫຼະ. ນີ້ ຈັດແລ້ວທຸກຄົນເອີຍ ນີ້ ເຮົາຈັດຖືວ່ານຳຫຼັງໝູ່ນະ ທີມງານເຮົາໝານໄປເບິດຄູ່ໂຕແລ້ວເນາະ ຄູ່ຄົນນະ. ນີ້ກໍເປັນໂຕທີສີ່ ແຕ່ວ່າໂຕທີສີ່ນີ້ໃຫຍ່ກວ່າໝູ່ທຸກຄົນເອີຍ ນີ້ ໂອ້ ນີ້ ໄຊເກືອບໂລນະ 8 ຂີດນີ້ໄດ້ເນາະ ນີ້ ປະມານ 7-8 ຂີດນີ້ ຖືວ່າໄຊໃຫຍ່ສຸດແລ້ວນະ ເພາະວ່າປາ ນີ້ ນ້ຳເຊບັງນວນເຮົານີ້ ມັນກໍໂຕບໍ່ໃຫຍ່ປານໃດນີ້ ຖືວ່າຊ່ຳນີ້ກໍຖືວ່າໃຫຍ່ແລ້ວເນາະ. ນີ້ແຫຼະຄືຄຳສຸພາສິດເພິ່ນວ່ານີ້ ໝູ່ໝານເບິດລະ ເຕງມານຳດັງ ກໍຄ້າຍໆຄືວ່າຫົວເລາະທີຫຼັງດັງກວ່າທຸກຄົນ. ໂອ້ ໂອ້ຍ ຄັ້ງແລກຂອງເຮົາເນາະ ທີ່ມາຕົກກໍຖືວ່າໄດ້ໄຊໃຫຍ່ສົມຄວນ. ເອົາ ໝານໆໆ ທຸກຄົນເອີຍ ໂຕແລກແຮ່ງໝານ ເບັດເຮົາກໍໂສ້ຄັກແນ່ເດ້ທຸກຄົນເນາະ ບໍ່ແມ່ນວ່າເຮັດປູໆປາໆໄດ໋ນີ້. ເອົາ ເອົາໄປໄວ້ໜອງເທິງພຸ້ນທຸກຄົນເນາະ ເພາະວ່າເຮົາມີໜອງນ້ຳຢູ່ເທິງນະ ມັນຈັ່ງວ່າມັນງ່າຍດີເນາະ. ນີ້ ວ່າໂຕນີ້ຊິເອົາແບບວ່າໃບເປັນໆໄປກ່ອນນະ ຖ້າມັນບໍ່ຕາຍເນາະ. ນີ້ ເອົາລົງໜອງນີ້ແຫຼະທຸກຄົນເອີຍ ນີ້ເນາະ ນີ້ເນາະ. ໂອ້ ຂະໜາດວ່າໄຊບໍ່ໃຫຍ່ປານໃດ ບໍ່ເຖິງໂລນີ້ທຸກຄົນ ຖືວ່າແຮງສົມຄວນເນາະ. ແຮງຄັກອັນນີ້ປາໂຕນີ້ ນີ້ແຫຼະ ຜູກປະໄວ້ນີ້ ເພາະຕອນນີ້ກໍໃກ້ຊິຄ່ຳແລ້ວນະ ໃກ້ຊິ 6 ໂມງແລ້ວ. ໝູ່ເຮົາຊິພາກັນຂ້ຽວເນາະ ຂ້ຽວຕົກ ຂ້ຽວຫາໄດ້ທຸກຄົນເອີຍ ໃຫ້ມັນໄດ້ຫຼາຍທີ່ສຸດເທົ່າທີ່ໝູ່ເຮົາຊິຫາໄດ້ເນາະ. ເລີ່ມຂາວແລ້ວ ຫຼັງມັນ ຕອນຂຶ້ນມາໃໝ່ໆຍັງດຳຄຸດຸຢູ່. ເອົາ ຄ່ຳຄັກແລ້ວທຸກຄົນເນາະ 6 ໂມງກວ່າໆແລ້ວນະ ແຕ່ວ່າມັນກະຍັງບໍ່ທັນໄດ້ມືດຄັກ. ທີມງານເຮົາກໍງ່ອຍຕະປູດຕະໂປດ ປານມອງ ປານມອງສາຍໂຈກທັງນັ້ນ. ອັນນີ້ບ່າວເປົາ ສ່ວນເພື່ອນລັກຫັກຫຼ່ຽມໂຫດເຮົາ ປານທອງ ມຸດນ້ຳປະໂລປະເລາະຢູ່ພຸ້ນ ເບັດເພິ່ນຂອງເນາະ ປາມັນດຶງລົງໄປຖ້ຳນະ ຖ້ຳຫີນກັບຮາກໄມ້. ມາລຸ້ນກັນຕໍ່ທຸກຄົນເອີຍ ເພື່ອຕອນນີ້ຫາຄ່ຳມາໝໍຊິສາມາດເກັບແຕ້ມເພີ່ມໄດ້ຢູ່ບໍ່ເນາະ. ຄືວ່າຕອນນີ້ກໍສີ່ແຕ້ມແລ້ວນະ ແຕ່ລະຄົນກໍຄືວ່າໄດ້ຜູ້ລະແຕ້ມເນາະ ສີ່ຄົນພໍດີ. ບັນຍາກາດຍາມແລງໆທຸກຄົນ ໂອ້ ນ້ຳໂຕນເນາະ ເຢັນຄັກຂະໜາດນະ. ຕາເວັນກໍເລີ່ມຄ່ຳຄ້ອຍແຮງແລ້ວບັດນີ້ທຸກຄົນເອີຍ ໃກ້ຊິມືດແລ້ວເນາະ. ພວກເຮົາກໍຍັງບໍ່ທັນໄດ້ສາມາດເກັບແຕ້ມໄດ້ເພີ່ມເນາະ ກໍຍັງເປັນສີ່ແຕ້ມຄືເກົ່າ. ປານມອງເພິ່ນກໍພຸ້ນ ຍ້າຍໄປພຸ້ນແລ້ວນະ. ບ່າວເປົາລາວກໍລາວຊິໜຶ້ງເຂົ້າເນາະ ມັນຄ່ຳນະ ວ່າໃຫ້ເຮົາກັບປານມອງນີ້ພາກັນຕົກເບັດຖ້າທີມງານນະ. ປານທອງກໍດັງໄຟໄວ້ໜຶ້ງເຂົ້າ. ຄ່ຳຄັກລະບາດນີ້ 6 ໂມງເຄິ່ງແລ້ວນະ ໃກ້ຊິທຸ່ມໜຶ່ງລະ. ທີມງານເຮົາກໍຍັງຕົກກັນສະໜັ່ນຢູ່ ພາກັນອາບນ້ຳອາບໃນເບິດແລ້ວນີ້ ກໍຍັງໄດ້ຜູ້ລະໂຕຄືເກົ່ານະ. ໂອ້ ປານມອງຢູ່ສົນນັ້ນ. ເອົ້າ ວ່າຊິເປັນຈັ່ງໃດຕໍ່ຕອນແລງ ຊິໝານຢູ່ບໍ່ນີ້ ເລີ່ມຄ່ຳແລ້ວເດ້. ເຮົາກໍບໍ່ເຄີຍຕົກຕອນກາງຄືນນັ້ນຈັກເທື່ອເນາະ. ນີ້ ພວກເຮົາວ່າຊິລອງເບິ່ງພຸ້ນແຫຼະ ຮອດ 2-3 ທຸ່ມຈັ່ງຊິຢຸດກັນນະ ຄັນມັນບໍ່ກິນຫຼືວ່າຈັ່ງໃດກໍມີແຕ່ວ່າມື້ອື່ນເຊົ້າສືບຕໍ່ມາອີກທີໜຶ່ງເນາະ. ເອົາບັນຍາກາດຍາມແລງໆໃຫ້ FC ເບິ່ງແດ່. ສາຍນ້ຳດຳເຊນວນຄືເກົ່າທຸກຄົນ ທີ່ເຮົາຫ່າງຫາຍໄປຫຼາຍເດືອນທີ່ບໍ່ໄດ້ມາໃກ້ມາທັດເນາະ ເພາະວ່າຍາມນີ້ມັນກໍບໍ່ຄ່ອຍໄດ້ມານະ ມັນເປັນຍາມຝົນເນາະ ເຮົາກໍບໍ່ໄດ້ສາມາດຫາປາໄດ້ ບໍ່ໄດ້ລ່ອງເຮືອໄດ້ເດ້. ແລະ ຈັກໜ້ອຍໝໍ້ເຂົ້າໝໍ້ນ້ຳສຸກ ກໍຊິພາກັນແຕ່ງຢູ່ຄົວກິນນະ ມັນກໍຄ່ຳກໍມືດແລ້ວເດ້ເນາະ. ເອົາ ຂຶ້ນອາຍລະ ຍັງປະມານ 20 ນາທີ 10 ນາທີ ຊິບໍ່ອັນນັ້ນບໍ່. ເອົາ ຄຸມໄຟແດ່ຈັກໜ້ອຍໜຶ່ງ ມັນຊິມືດຊະກ່ອນ ເພື່ອເຮົາເຮັດແຕ່ງຢູ່ຄົວກິນເນາະ ຢ້ານມັນເດິກມັນດື່ນ. ປາທີ່ທີມງານເຮົາໄດ້ເນາະ ຂອງພານທອງນະ ໃຫຍ່ກວ່າໝູ່ໃນນີ້ກໍເນາະ ນີ້ສາມໂຕ ສ່ວນຂອງບ່າວເປົາກັບຂອງພານມອງນີ້ ຖືວ່ານ້ອຍແຮງເນາະ. ແລ້ວກໍໂຕໃຫຍ່ທີ່ເຮົາໄດ້ ໂຕທີສີ່ ໂຕສຸດທ້າຍທຸກຄົນເອີຍ ໂອ້ ຜູກໄວ້ພຸ້ນນະເນາະ ເພາະວ່າມັນຍັງເປັນ ກໍປະໄວ້ມື້ອື່ນເຊົ້າພຸ້ນແຫຼະ ຈັ່ງຊິເຮັດກິນ ຫຼືວ່າຈັ່ງໃດຕໍ່ເນາະ. ມີແຕ່ວ່າຊຸມສາມໂຕນີ້ ພານທອງເພິ່ນຊິຈັດເມນູຕົ້ມມື້ນີ້. ໄປເບິ່ງໂຕນັ້ນທີ່ເຮົາຜູກໄວ້ທຸກຄົນ. ນີ້ ປາທີ່ເຮົາໄດ້ໂຕສຸດທ້າຍ ໂຕທີສີ່. ໂອ້ ໂຕໃຫຍ່ກວ່າໝູ່. ນີ້ ຍັງເປັນຢູ່ທຸກຄົນເນາະ. ທີແລກເຮົາຄິດວ່າມັນຊິຕາຍນະ. ຜູກໄວ້ນີ້ແຫຼະ ຟັງເບິ່ງ ມັນຊິລອດຜ່ານຄືນນີ້ໄປໄດ້ຢູ່ບໍ່ ຫຼືຈັ່ງໃດ. ກືອບໂລໜຶ່ງເນາະ ຖືວ່າໄຊໃຫຍ່ສຸດເດ້ສຳລັບທີມງານເຮົາມານີ້. ຈັດທີຫຼັງໝູ່ ຈັດໃຫຍ່ກວ່າໝູ່ເລີຍນີ້. ນີ້ ເອົາ ນີ້ແຫຼະ ຫົວເລາະທີຫຼັງດັງກວ່ານີ້. ມາລຸ້ນກັນຕໍ່ອີກມື້ເຊົ້າພຸ້ນແຫຼະທຸກຄົນເນາະ. ໝໍເຮົາຍັງຊິດຳເນີນການແບບວ່າ ຊິລອງຊິດເບິ່ງອີກນະ ມື້ເຊົ້າ ແຖວບໍລິເວນແຖວນີ້ແຫຼະ. ແລ້ວກໍຟັງເບິ່ງຕອນແລງພຸ້ນແຫຼະ ຊິຍ້າຍຂຶ້ນເທິງນະ ຄັນວ່າມັນບໍ່ຄ່ອຍໂອເຄເນາະ ສຳລັບການຕຶກເບັດປາກົດເຮົາກໍດີ. ເພາະວ່າມັນກໍອີກເຫດຜົນໜຶ່ງນີ້ ມັນກໍນ້ຳບົກ ແລ້ວກໍນ້ຳໃສທຸກຄົນເນາະ. ມັນບໍ່ແມ່ນອັນນັ້ນ ມັນບໍ່ແມ່ນຄືຍາມເດືອນ 10 ນ້ຳມັນຂຸ້ນຍາມນະ. ເຮົາມາບໍ່ຖືກຊ່ວງເລີຍທຸກຄົນເອີຍ ເພາະວ່າຊ່ວງເຮົາຂຶ້ນຊຸດກ່ອນມັນກໍຝົນຕົກເນາະ. ຊ່ວງນີ້ມັນແດດ ແລ້ວກໍນ້ຳໃສລະ ກໍຖືວ່າກໍບໍ່ຫຼາຍປານໃດເນາະ. ສຳລັບປາສາມໂຕກໍ ມັນກໍໂຕບໍ່ໃຫຍ່ຫັ້ນແຫຼະທຸກຄົນເອີຍເນາະ ຄືເຫັນ. ເອົາ ສ່ຳນີ້ກໍຖືວ່າພໍຢູ່ພໍກິນຢູ່ດອກ ຂອງເຮົາກໍບໍ່ຫຼາຍຄົນເດ້ ສີ່ຄົນໜຶ່ງ ທີມງານເຮົາກໍດີ. ຕົ້ມສົມແຊບໆ ພານທອງເພິ່ນຊິຈັດການ. ເບິ່ງ ເອົາຊິງໄຄໄປໃສ່ຕົ້ມປາກ່ອນ. ໂອ້ ຖືວ່າຖືມາແຖວນີ້ກໍໃຊ້ປະໂຫຍດຄັກ ອັນນີ້ຊິງໄຄກັນ. ທີແລກເຮົາບໍ່ຮູ້ນະວ່າທີມງານຊິມາຫາປາ ກໍແນ່ແຕ່ຖືມາຈົບເຈືອ ເພາະວ່າແນວຫອມເດ້ນີ້ ໃຫ້ມັນຕັດກັບຄາວເນາະ. ໂອ້ ມົດແດງກໍມີໄຂ່ຜາພ້ອມເນາະ ຄືຊິຄັກຢູ່ດອກ ຄືຊິມັນຢູ່ດອກເນາະ. ຈັກໜ້ອຍມັນເດືອດກໍປາລົງບາດນີ້ ໂຫດອອກໆເລີຍບາດນີ້. ເອົາ ຊີມມັນກ່ອນ ສຸກຄັກລະ. ແຊບເຕີບຢູ່ເນາະ ນົວເຕີບຢູ່. ນ້ຳນີ້ ໂອ້ ສ່ຳນ້ຳທະເລເດືອດ. ນີ້ ຮຽບຮ້ອຍ ແຈ່ວກໍດີ. ເອົາ ພ້ອມເສີບແລ້ວ. ຄັ້ງແລກຂອງເຮົານະເນາະ ຕົ້ມປາກົດຄັ້ງນີ້ ກຳລັງໄດ້ກິນ ແຊບຄັກຢູ່. ຫິວເຂົ້າແລ້ວເດ້. ຈັດໄປທີມງານເຮົາ ທີມງານອ້າຍນ້ອງ ຊໍກິນກ້ຽງກໍວ່າໄດ້ ໂດຍສະເພາະພານມອງສາຍເຈັກ. ໂອ້ ບໍ່ແມ່ນເນາະ ສາຍຈົກເວີຍ. ໂອ້ ສົດເປັນສົດເວີຍ ແຊບຄັກບໍ່? ຮະ? ໂອ້ ຄືຊິແຊບຄັກເນາະ. ແລ່ນລົດມາໄກເດ້. ໂອ້ ມາເພື່ອຊິຮອດເນາະ. ເອົາ ຈັດໃຫ້ມັນເຕັມຕອງເດີ. ຂ້ອຍຢ້ານມັນຄາວເດ້. ປາອີ່ນີ້ບໍ່ໄດ້ຄາວໃດ. ໂອ້ ໃສ່ປຸງແດ່ໜ້ອຍໜຶ່ງ ກັບມັນສົດນີ້ເນາະ. ແຕ່ຕັ້ງມັນບໍ່ຄາວນີ້ເນາະ ປານີ້ເນາະ. ລ້າງເດີ. ເລືອກແມວ ເລືອກແມວ. ຫຍັງນະ? ເລືອກແມວ. ເລືອກຫຍັງ? ເອີ ເລືອກຕົວມັນໄດ້ກັດເຮົາໃນດົງເດ້. ໂອ້ ເຂົາເອີ້ນເລືອກແມວ. ນ້ຳຮ້ອນໆນີ້ ຊິໂອເຄເນາະ. ມັນແກງຮ້ອນໆບໍ່ຕິ ໂອເຄ. ໄຂ່ມັນ ໄຂ່ມັນໄດ້ທາງ ເອົາໄປເສີບກິນໄຂ່ ໄຂ່ມົດແດງ. ປາໂຕໃຫຍ່ນີ້ ຫວນມັນນີ້ຫຍັງກຸດໆໆໆ. ອັນມີແມ່ເປັດ ມັນມາຊິກິນດີຄືກັນ. ມັນໄດ້ເດີແມ່ເປັດ. ເມື່ອຈະກິນເຂົ້າທາງນີ້ ປາເບັດເຮົາໄປບໍ່ຈັກ. ກິນເຂົ້າກິນນ້ຳແລ້ວກະຊິຢ່ອນເບັດໄປເລື້ອຍໆ ທຸກຄົນເນາະ ປະມານ 7-8 ໂມງຫັ້ນນະ ຈັ່ງຊິເຊົາ ເບັດເຮົາກໍດີ ຢ່ອນໄປເລື້ອຍໆນະ. ກໍເບິ່ງລັກສະນະກາງຄືນນີ້ກໍຊິບໍ່ປານໃດເນາະ ແຕ່ວ່າເຮົາກໍຊິຕົກໄປ ບໍ່ເທື່ອມັນຖືກມັນຫຍັງ ແລ້ວກໍມື້ອື່ນເຊົ້າຊິສືບຕໍ່ອີກເທື່ອໜຶ່ງ ທຸກຄົນເອີຍ. ນີ້ເດ້ເບັດທີມງານເຮົາກໍດີ ໂຕນີ້ເບັດພານທອງ ໂຕນີ້ເບັດເຮົາເບິ່ງ ບໍ່ໄດ້ຍໍເບິ່ງເຫິງນະ ຖືກປາບໍ່ຈັກ. ໂອ້ ຖືກປາດີທຸກຄົນ. ໂອ້ ເຮັດອີກແລ້ວ. ໂອ້ ເບັດບານເຮັດອີກແລ້ວ. ໂອ້ ໄຊບໍ່ໃຫຍ່ປານໃດທຸກຄົນເອີຍເນາະ. ນີ້ ຖືວ່າສ່ຳນີ້ເຮົາກໍເກັບແຕ້ມໄປໄດ້ແລ້ວນີ້. ນີ້. ໂອ້ ນີ້ ຄົນມາທີຫຼັງດັງກວ່າທຸກຄົນເອີຍນີ້ເນາະ. ແມ່ທັບກຸ້ງຈັດແຕ້ມທີສອງນະທຸກຄົນນີ້. ເຮົາໄດ້ນຳຫຼັງໝູ່ ແຕ່ວ່ານຳຫ່າງມາເປັນ 2 ຕໍ່ 1 ແລ້ວນີ້. ເອົາ ເອົາໄປໃສ່ໝູ່ມັນໄວ້ພຸ້ນແຫຼະນີ້. ຕອນນີ້ກໍຖືວ່າເດິກເຕີບແລ້ວທຸກຄົນ ເກືອບ 3 ທຸ່ມແລ້ວເນາະ 2 ທຸ່ມກວ່າໆແລ້ວນະເນາະ. ການໃສ່ເບັດເຮົານີ້ກໍຖືວ່າກໍບໍ່ກິນແລ້ວ ບັດນີ້ມັນເດິກແລ້ວເນາະ. ຖືວ່າເຮົາກໍຊິປິດໄວ້ສ່ຳນີ້ກ່ອນເນາະ ການໃສ່ເບັດເນາະ. ມື້ອື່ນເຊົ້າຈັ່ງຊິສືບຕໍ່ໃໝ່ນະ ສຳລັບການໃສ່ເບັດປາກົດເຮົານີ້ເນາະ. ທີມງານເຮົາກໍຜູ້ພາກັນໄປຫາຈັດໝ່ອງຢູ່ໝ່ອງນອນ ຫາຊິນອນກ່ອນທຸກຄົນ. ມີແຕ່ພໍ້ກັນໃໝ່ອີກທີໜຶ່ງກໍມື້ອື່ນເຊົ້າເນາະທຸກຄົນ. ຫຼືວ່າພໍ້ກັນອີກທີໜຶ່ງກໍ EP ໜ້າພຸ້ນທຸກຄົນເອີຍ. ສຳລັບ EP ນີ້ ຂໍຕົວພັກຜ່ອນກ່ອນ.